ພ້ອມແລ້ວ ຂໍສຽງດັງໆ ຕົບມືຕ້ອນຮັບໜຸ່ມໆທັງໝົດໃນຮອບ National Costume Show. ເຮົາມາເລີ່ມຕົ້ນກັບ Mister Universe ອັດຕະປື. ອາລັດ ສີຫາລັດ ສິງຫາລາດ ມາໃນຊຸດວິລະບຸລຸດ ເຜົ່າກະຕູ. ເຜົ່າກະຕູເປັນຊົນເຜົ່າໜຶ່ງທີ່ດຳລົງຊີວິດຢູ່ພາກໃຕ້ຂອງລາວ, ແຕ່ງກາຍນຸ່ງຖືມີເອກະລັກ, ມີລວດລາຍຜືນຜ້າທີ່ແຕກຕ່າງ, ມີເອກະລັກສອດແຊກລູກປັດລົງໃນຜືນຜ້າທີ່ງົດງາມ. ຊຸດນີ້ອອກແບບໃຫ້ມີຄວາມທັນສະໄໝ ໂດຍໃຊ້ຜ້າພື້ນເມືອງຂອງເຜົ່າກະຕູໃນຮູບແບບນັກຮົບ, ສື່ເຖິງຄວາມອົງອາດກ້າຫານ ເດັດດ່ຽວໜຽວແໜ້ນຂອງປວງຊົນລາວທັງຊາດ. ອອກແບບ ແລະ ຕັດຫຍິບໂດຍ ຫ້ອງເສື້ອປານເທບ. ອົງອາດກ້າຫານທີ່ສຸດ Mister Universe ອັດຕະປື. Mister Universe ບໍ່ແກ້ວ ບອບບີ້ ບີ ຈັນທະພອນ ມາໃນຊຸດຄວາມຈະເລີນຮຸ່ງເຮືອງຂອງສຸວັນນະຄົງຄຳ. ອານາຈັກສຸວັນນະຄົງຄຳເປັນເມືອງໜຶ່ງທີ່ມີຄວາມຈະເລີນຮຸ່ງເຮືອງ ແລະ ມີຄວາມຮັ່ງມີ. ດັ່ງນັ້ນ, ຜູ້ນຳສະເໜີຂອງເຂົາເຈົ້າຈຶ່ງສອດຄ່ອງກັບສິລະປະ ມາໃນຊຸດຄວາມອຸດົມຮັ່ງມີຂອງສຸວັນນະຄົງຄຳ. ຊຸດນີ້ບົ່ງບອກເຖິງຊົນເຜົ່າໄຕລື້ ໄຕຍວນ ພ້ອມທັງຍົກເອົາສຸວັນນະຄົງຄຳເປັນເອກະລັກມານຳສະເໜີອີກດ້ວຍ. ງາມອະລັງການງານຕາທີ່ສຸດ. ສວຍສົດງົດງາມ. ຕັດຫຍິບໂດຍໂຮງເສື້ອໂຮມຊີສ ແລະ Mister Universe ບໍ່ແກ້ວ. ມາຕໍ່ກັບ Mister Universe ບໍລິຄຳໄຊ ເຄນ ເຄນອ້ວນ ຄູນພະໄຊ ມາໃນຊຸດວິຖີຊີວິດໄຕແມນ ໄດ້ຮັບແຮງບັນດານໃຈຈາກວິຖີຊີວິດຂອງຊົນເຜົ່າໄຕແມນ ທີ່ມີຖິ່ນຖານອາໄສຢູ່ແຂວງບໍລິຄຳໄຊ, ມີການດຳລົງຊີວິດຕິດພັນກັບທຳມະຊາດ ແລະ ເຮັດອາຊີບເປັນຫຼັກ, ກະສິກຳເປັນຫຼັກ. ຊຸດໄດ້ສະແດງໃຫ້ເຫັນເຖິງການເຮັດອາຊີບທີ່ຢູ່ກັບຊົນເຜົ່າມາດົນນານ, ປະສົມປະສານເພື່ອເຮັດໃຫ້ມີຄວາມສວຍງາມ ແລະ ມີລູກຫຼິ້ນຫຼາຍຂຶ້ນ, ສື່ເຖິງຄວາມເປັນຕົວຕົນຂອງຜູ້ສວມໃຊ້ ແລະ ມົນສະເໜ່ທີ່ລຽບງ່າຍຂອງຊົນເຜົ່າໄຕແມນ. ອອກແບບ ແລະ ຕັດຫຍິບໂດຍ ຂັນໄຊ ແຖມພູຄຳ ຫ້ອງເສື້ອ ວີອອຣາ ດີໄຊ ແລະ ນີ້ຄື Mister Universe ບໍລິຄຳໄຊ. ໄປຕໍ່ກັນກັບ Mister Universe ຈຳປາສັກ ບອບບີ້ ຍຸພະລັດ ເພັດທານີ ມາໃນຊຸດມົນສະເໜ່ລາວໃຕ້ ໄດ້ແຮງບັນດານໃຈມາຈາກວິຖີການດຳລົງຊີວິດຂອງຊາວແດນໃຕ້. ໂຕຊຸດໄດ້ສື່ເຖິງໃຫ້ເຫັນເອກະລັກຂອງແຂວງຈຳປາສັກ ນັ້ນກໍຄື 4,000 ດອນ ແລະ ວິຖີຊີວິດການຫາປາທີ່ມີຄວາມໂດດເດັ່ນ. ຊຸດຍັງໄດ້ອອກແບບໃຫ້ມີຄວາມທັນສະໄໝດ້ວຍການແຕ້ມ ແລະ ປັກລວດລາຍເທິງຜືນຜ້າໄໝຂອງຊາວເມືອງປະທຸມພອນ ທີ່ມີການຕ່ຳສະຫຼັບຊັບຊ້ອນສວຍງາມເປັນເອກະລັກສະເພາະຂອງແຂວງຈຳປາສັກ. ຊຸດນີ້ອອກແບບ ແລະ ຕັດຫຍິບໂດຍ ຂັນໄຊ ແຖມພູຄຳ ຫ້ອງເສື້ອ ວີອອຣາ ດີໄຊ. ຕະການຕາໄປກັບ Mister Universe ຈຳປາສັກ. Mister Universe ຫົວພັນ ແຈັກ ອະນຸສັກ ພອນປະເສີດ ມາໃນຊຸດຜ້າໄໝແດນຊຳເໜືອ. ແຮງບັນດານໃຈຂອງຊຸດນີ້ໂດຍນຳເອົາຜ້າໄໝມ່ອນຫົວພັນມາເປັນຄວາມໂດດເດັ່ນ, ສິລະປະອັນປານີດ, ຮີດຄອງປະເພນີອັນດີງາມ ແລະ ຍັງເອົາຄວາມສູ່ການຕຳແພຜ້າໄໝ ໂດຍໄດ້ການສູ່ຄຸນຄ່າ ແລະ ມີເອກະລັກສະເພາະຕົວ ໂດຍເອົາແຟຊັນຈາກຜ້າໄໝມ່ອນ. ແລະ ນີ້ຄື Mister Universe ຫົວພັນ. Mister Universe ຄຳມ່ວນ ເຂັມ ເຂັມພອນມາລາ ສວມໃສ່ຊຸດນົກແອ່ນ. ຊຸດນີ້ໄດ້ແຮງບັນດານໃຈມາຈາກແຫຼ່ງທ່ອງທ່ຽວທຳມະຊາດຂອງແຂວງຄຳມ່ວນ ເຊິ່ງຖ້ຳນົກນາງແອ່ນ ນອກຈາກນີ້ໃຫ້ຄວາມສວຍງາມຂອງຖ້ຳແລ້ວ ຍັງເປັນບ່ອນທີ່ພັກພາອາໄສຂອງນົກນາງແອ່ນຈຳນວນຫຼວງຫຼາຍ ແລະ ເປັນທີ່ໜ້າອັດສະຈັນໃຈໄປກວ່ານັ້ນກໍຄື ທຸກໆ 15 ຄ່ຳຈະມີນົກນາງແອ່ນສີຂາວບິນມາພັກອາໄສຢູ່ຖ້ຳແຫ່ງນີ້ຕື່ມອີກ ຈຶ່ງດຶງດູດນັກທ່ອງທ່ຽວເຂົ້າມາທ່ຽວຊົມຢ່າງຫຼວງຫຼາຍ. ອອກແບບ ແລະ ຕັດຫຍິບໂດຍ ເຂັມພອນມາລາ. ໜ້າອັດສະຈັນໄປກັບ Mister Universe ຄຳມ່ວນ. ໄປຕໍ່ກັນກັບ Mister Universe ຫຼວງນ້ຳທາ ໂຕໂຕ້ ອານົງ ຕັ້ນຈະເລີນ ສວມໃສ່ຊຸດນັກມວຍແລ່ນແຕນແຫ່ງຫຼວງນ້ຳທາ ທີ່ສະແດງເຖິງຄວາມສັດທາ ແລະ ຄວາມກ້າຫານ ຈິດວິນຍານຂອງຊົນເຜົ່າແລ່ນແຕນ ທີ່ດຳລົງຊີວິດ ແລະ ເຕີບໃຫຍ່ກັບປ່າເຂົາ. ຊຸດນີ້ມີຄວາມປະສົມປະສານຫຼາກຫຼາຍຂອງຊົນເຜົ່າໃນແຂວງຫຼວງນ້ຳທາ, ເຄື່ອງປະດັບຕ່າງໆໃນຮ່າງກາຍ ປຽບສະເໝືອນສຽງປູ່ຍ່າຕາຍາຍທີ່ຍັງຄົງດັງກ້ອງໃນສາຍເລືອດ, ເຊັ່ນດຽວກັບຜ້າຄຸມຜືນນີ້ສະທ້ອນໃຫ້ເຫັນເຖິງຈັກກະວານ ຂ້ານ້ອຍຄືລູກຫຼານແລ່ນແຕນ ອອກແບບ ແລະ ຕັດຫຍິບໂດຍ ອາທິດ ດວງວິໄລ ຫຼື ອາທິດ ລີແຄບ. ອົງອາດກ້າຫານ ມິສເຕີ ຢູນິເວີສ ຫຼວງນ້ຳທາ. ມິສເຕີ ຢູນິເວີສ ຫຼວງພະບາງ ແອ ແອ ລໍ ບົວວັນ ມາໃນຊຸດບຸນປະເພນີອອກພັນສາ. ເຜົ່າລື້ເປັນຊົນເຜົ່າໜຶ່ງທີ່ມີຄວາມໂດດເດັ່ນຂອງການແຕ່ງກາຍ ເພື່ອສືບທອດບຸນປະເພນີອອກພັນສາ ແລະ ຊຸດນີ້ຍັງມີຄວາມໜ້າສົນໃຈ, ຜູ້ອອກແບບຍັງນຳເອົາໂຄມໄຟມາປັບໃຊ້ໃນຕົວຊຸດ, ຍັງສອດແຊກເຂົ້າໄປໃນເລື່ອງພະລັກພະລາມອີກດ້ວຍ. ຊຸດນີ້ມີຄວາມເປັນເອກະລັກທີ່ສຸດ. ສວຍສົດງົດງາມ. ຕັດຫຍິບໂດຍ ຫ້ອງເສື້ອປານເທບ ແລະ ນີ້ຄືມິສເຕີ ຢູນິເວີສ ຫຼວງພະບາງ. ໄປຕໍ່ທີ່ມິສເຕີ ຢູນິເວີສ ອຸດົມໄຊ ສຸກິ ສຸກິຜົນ ວົງສັກ ໃສ່ຊຸດທີ່ມີຊື່ວ່າ King of North ສຸວັນນະພູມແດນເໜືອ ໄດ້ແຮງບັນດານໃຈມາຈາກຊົນເຜົ່າລື້ທີ່ຢູ່ໃນແຂວງອຸດົມໄຊ, ມີການແຕ່ງກາຍທີ່ເປັນເອກະລັກ ແລະ ວິຖີຊີວິດທີ່ລຽບງ່າຍ. ຊຸດນີ້ໄດ້ສື່ເຖິງອົງກະສັດແຫ່ງເມືອງເໜືອ, ໂທນສີຂາວຂອງຊຸດສື່ເຖິງທະເລໝອກ, ດິນແດນສຸວັນນະພູມຂອງແຂວງອຸດົມໄຊ. ອອກແບບ ແລະ ຕັດຫຍິບໂດຍ ຂັນໄຊ ແຖມພູຄຳ. ງົດງາມຫຼາຍ ດິນແດນເໜືອກັບມິສເຕີ ຢູນິເວີສ ອຸດົມໄຊ. ຕໍ່ກັນກັບມິສເຕີ ຢູນິເວີສ ຜົ້ງສາລີ ເອເທນ ພານຸກອນ ສຸລິຍະວົງ ມາໃນຊຸດຢາມສ່ຽວ ໄດ້ແຮງບັນດານໃຈມາຈາກພາບປະຫວັດສາດຊົນເຜົ່າໄຕລື້ ທີ່ນຸ່ງຖືເສື້ອຍາວ ແລະ ໂສ້ງທີ່ຫຍິບດ້ວຍມືຢ່າງລຽບງ່າຍ, ເປັນຜ້າຝ້າຍທີ່ເຂັນດ້ວຍມື, ຍ້ອມດ້ວຍໝໍ້ນິນເພື່ອໃຫ້ໄດ້ສີຟ້າເຂັ້ມ, ຫົ່ມດ້ວຍຜ້າລາຍຜືນນາກຜືນເອື້ອ ທີ່ມີຄວາມໝາຍກ່ຽວພາລາສີ, ປະດັບດ້ວຍເຄື່ອງເງິນ, ທັດຫູດ້ວຍຄຳໝາກໃບພູ ແລະ ນ້ຳເຕົ້າຈະມີເຫຼົ້າເພື່ອເປັນຂອງຕ້ອນສ່ຽວ. ຊຸດນີ້ອອກແບບໂດຍ ຫ້ອງເສື້ອຈິດພະວັນ ນາກຄຳ ເໜືອສຸດປະເທດລາວ ມິສເຕີ ຢູນິເວີສ ຜົ້ງສາລີ. ຕໍ່ກັນກັບມິສເຕີ ຢູນິເວີສ ໄຊຍະບູລີ ກົກ ສຸວິໄຊ ສຸລະເຄນ. ຊຸດນີ້ມາໃນຊຸດປະເພນີຜີຕາໂຂນ. ປະເພນີຜີຕາໂຂນຂອງເມືອງປາກລາຍ ແຂວງໄຊຍະບູລີ ໄດ້ສືບທອດກັນມາແຕ່ດົນນານ. ເນື່ອງໃນປີຂອງເດືອນກຸມພາ, ຊາວເມືອງປາກລາຍໄດ້ນຳການແຕ່ງໂຕຂອງຜີຕາໂຂນ ແລະ ໄດ້ຟ້ອນລຳວົງກັນຢ່າງມ່ວນຊື່ນ ເອີ້ນວ່າບຸນພະເວດ. ຊຸດນີ້ມີຄວາມອອກແບບຢ່າງທັນສະໄໝໂດດເດັ່ນ ແລະ ນຳເອົາຜ້າຝ້າຍໄຊຍະບູລີມາອອກແບບຢ່າງສວຍສົດງົດງາມ. ອອກແບບໂດຍ ຂັນໄຊ ຫ້ອງເສື້ອມີອໍລາດີໄຊ, ຕັດຫຍິບໂດຍຮ້ານພັນທະນີຜ້າໄໝ. ແລະ ນີ້ຄືມິສເຕີ ຢູນິເວີສ ໄຊຍະບູລີ. ມິສເຕີ ຢູນິເວີສ ສາລະວັນ ທອງທັນວາ ວົງຊົມພູ ຊື່ຊຸດນັກຮົບລາວເທິງ. ແຂວງສາລະວັນແມ່ນແຂວງໜຶ່ງທີ່ມີຄວາມຄົງອຸດົມສົມບູນ ແລະ ຄວາມຫຼາກຫຼາຍຂອງຊົນເຜົ່າ. ສິ່ງທີ່ເປັນເອກະລັກຂອງແຂວງສາລະວັນຄືຊົນເຜົ່າລາວເທິງ ທີ່ມີການແຕ່ງກາຍ ແລະ ວິຖີຊີວິດທີ່ລຽບງ່າຍ ໜ້າຄົ້ນຫາ, ຈຶ່ງໄດ້ອອກແບບຊຸດຊື່ວ່າ ນັກຮົບລາວເທິງ ເພື່ອປົກປ້ອງພີ່ນ້ອງ ແລະ ດິນແດນວີລະຊົນ. ອອກແບບ ແລະ ຕັດຫຍິບໂດຍ ຫ້ອງເສື້ອທອງສະຫວັນ. ອົງອາດກ້າຫານໄປກັບມິສເຕີ ຢູນິເວີສ ສາລະວັນ. ໄປຕໍ່ກັນກັບມິສເຕີ ຢູນິເວີສ ສະຫວັນນະເຂດ ຈອນນີ ລັດຕະນະວົງ ບຸດດີ ສວມໃສ່ຊຸດຜ້າໄໝເມືອງພິນ ດິນແດນໄດໂນເສົາ. ຊຸດນີ້ໄດ້ແຮງບັນດານໃຈມາຈາກຊົນເຜົ່າຜູ້ໄທ ທີ່ດຳລົງຊີວິດຢູ່ໃນແຂວງສະຫວັນນະເຂດເປັນຈຳນວນຫຼວງຫຼາຍ. ໂຕຊຸດມີລວດລາຍຜ້າໄໝຜູ້ໄທ, ມີຮູບພາບໄດໂນເສົາ, ເຊິ່ງເປັນແຮງດຶງດູດນັກທ່ອງທ່ຽວເຂົ້າມາທ່ຽວຊົມ ແລະ ຢ້ຽມຢາມ. ແຂວງສະຫວັນນະເຂດຍັງມີປູຊະນີຍະຖານອັນເກົ່າແກ່ທີ່ມີຊື່ສຽງ, ນັ້ນກໍຄືພະທາດອີງຮັງ, ເພື່ອໃຫ້ຊາວລາວ ແລະ ຊາວຕ່າງປະເທດກາບໄຫວ້ສັກກາລະບູຊາ. ຊຸດນີ້ອອກແບບ ແລະ ຕັດຫຍິບໂດຍ ບົວລະພາ ເດດລືໄຊ. ອາລິຍະທຳລ້ານປີກັບມິສເຕີ ຢູນິເວີສ ສະຫວັນນະເຂດ. ມິສເຕີຢູນິເວີສເຊກອງ ສຸກ ສີສຸກ ແກ້ວມະໄລວັນ ມາໃນຊຸດວິລະຊົນເຜົ່າກະຕູ. ເຜົ່ານີ້ໄດ້ແຮງບັນດານໃຈມາຈາກເຜົ່າເກົ່າແກ່ຂອງແຂວງເຊກອງ, ເຊິ່ງເຜົ່າຕະກູນີ້ການດຳລົງຊີວິດຢ່າງມີເອກະລັກ ແລະ ມີຄວາມປານີດ, ໄດ້ນຳເອົາຜ້າຝ້າຍມາຍ້ອມສີ ຕົບແຕ່ງດ້ວຍລູກປັດເປືອກຫອຍ ແລະ ແຂ້ວສັດ. ຊຸດນີ້ຍັງມີເອກະລັກອັນສວຍສົດງົດງາມ ແລະ ນີ້ອອກແບບໂດຍ ຂັນໄຊ ເທບພູຄຳ ແລະ ນີ້ຄືມິສເຕີຢູນິເວີສເຊກອງ. ມິສເຕີຢູນິເວີສນະຄອນຫຼວງວຽງຈັນ ອາລັນ ນິລັນແສງ ໄກຍະລາດ ມາໃນຊຸດນາຄາຝ້າຍ The Golden Rite ແຮງບັນດານໃຈຈາກຄວາມສັດທາພະຍາສີສັດຕະນາຄະລາດ ເປັນສິ່ງທີ່ສັກສິດທີ່ມີອຳນາດເໜືອທຳມະຊາດ ແລະ ມີບົດບາດສຳຄັນໃນນິທານພື້ນເມືອງ ໂດຍການຈັດສ້າງຕັ້ງນະຄອນຫຼວງວຽງຈັນ. ຜູ້ຄົນທີ່ມີຄວາມເຊື່ອກ່ຽວກັບພະຍານາກ ມີສ່ວນໃຫ້ໃນການປົກປັກຮັກສາບ້ານເມືອງ, ແຫຼ່ງນ້ຳ ແລະ ຄວາມຈະເລີນຮຸ່ງເຮືອງໃຫ້ແກ່ເຂດລຽບແມ່ນ້ຳຂອງ. ອອກແບບໂດຍ ອາລັນ ນິລັນແສງ ໄກຍະລາດ. ແລະ ນີ້ຄືມິສເຕີຢູນິເວີສນະຄອນຫຼວງວຽງຈັນ. ໄປຕໍ່ກັນກັບມິສເຕີຢູນິເວີສວຽງຈັນ ໂຈເຊບ ຫັດສະດີ ພົມພອນສີ ມາໃນຊຸດບັ້ງໄຟຊຽງມ້ຽງ ໄດ້ແຮງບັນດານໃຈມາຈາກບັ້ງໄຟຂອງຊຽງມ້ຽງ ເພື່ອຈຸດບູຊາພະຍາແຖນ ຂໍຟ້າຂໍຝົນໃຫ້ຕົກຖືກຕ້ອງຕາມລະດູການ ແລະ ກາຍເປັນບຸນປາງໃຫຍ່ປະຈຳປີທີ່ໂດດເດັ່ນ ນັ້ນກໍຄືບຸນບັ້ງໄຟເມືອງເຟືອງ ແຂວງວຽງຈັນ ສ້າງຄວາມສາມັກຄີ ເຮຮາມ່ວນຊື່ນ. ຕົວຊຸດໄດ້ໃຫ້ເຫັນເຖິງການແຕ່ງກາຍລຽບງ່າຍຂອງຜູ້ຊາຍສະໄໝບູຮານ ໂດຍໃຊ້ຜ້າສະໂຫຼງມັດແອວ ລາຍນາກ ມີລວດລາຍອັນບັນຈົງຈິດທີ່ງົດງາມ. ຊຸດນີ້ອອກແບບໂດຍຫ້ອງເສື້ອຈິດຕະວັນ ນາກຄຳ ມົນສະເໜ່ມົນຂັງ ກັບມິສເຕີຢູນິເວີສວຽງຈັນ. ມິສເຕີຢູນິເວີສໄຊສົມບູນ ແຄ່ເພັດດາວັນ ວັນສີອາລົມ. ຊຸດນີ້ມີຊື່ວ່າ ໜໍ່ເປເຈົ້າ ສະບາຍດີປີໃໝ່ ໄດ້ຮັບແຮງບັນດານໃຈມາຈາກບຸນກິນຈຽງຂອງຊົນເຜົ່າມົ້ງ. ຫຼັງສິ້ນສຸດການເກັບກ່ຽວຂອງຊົນເຜົ່າມົ້ງ ມີການສະເຫຼີມສະຫຼອງ. ໃນງານໜຸ່ມສາວຍັງມີການໃສ່ຜ້າໄໝອັນມີສີສັນອັນງົດງາມ ແລະ ຍັງນຳເອົາການຕີໝາກ ຕີຂ່າງ ຕີໝາກຄາຍ ແລະ ໃນການໂຍນໝາກຄອນຫາຄູ່ ເພື່ອເປັນການເຕົ້າໂຮມພີ່ນ້ອງ ໃຫ້ໝູ່ຄູ່ມາພົບປະກັນ ແລະ ຖືວ່າເປັນການປະເພນີຮີດຄອງອັນດີງາມສືບຕໍ່ໄປ. ອອກແບບ ແລະ ຕັດຫຍິບໂດຍ ບານເທບ ຂັນທະວົງ ແລະ ນີ້ຄືມິສເຕີຢູນິເວີສໄຊສົມບູນ. ຈັ່ງໃດ ຈັ່ງໃດ? ຂໍສຽງຕົບມືດັງໆ ໃຫ້ໜຸ່ມໆ ເຮົາແດ່ເດີ້. ຈັ່ງໃດ ຈັ່ງໃດ? ຂໍສຽງຕົບມືດັງໆ ໃຫ້ກັບ